ແຕ່ຕໍໄມ້ເນາະ ມາຫາຢູ່ພຸ້ນໆເນາະ ແລ້ວມາພີ້ ມາພີ້ແລ້ວຈຶ່ງໄປພີ້ເລີຍເນາະ. ໂອ້ ຫ້ວຍນ້ອຍບໍ່ນີ້? ເອີ ນີ້ແຫຼະ ນີ້ຄືຫັ້ນ ເບິດເລີຍນຳຜູ້ແລ້ວເອີຍ. ຮະ? ໝົດມາ ຢ່າເອີຍ ຂະໜາດເພິ່ນປັບ. ເອີ. ນີ້ກໍຫັ້ນເລີຍ ຈະເບິ່ງທີ່ນີ້ ມັນກໍຊິຫຼາຍບໍ່ລະ ຕອນນີ້ລະ ຢູ່ໃນເຂດດິນບໍ່ນີ້? ແມ່ນໝົດແລ້ວນີ້ ອັນນີ້ຂອບເຂດອັນນອກ ອັນຫີນຫົວອັນນີ້ ກໍພາຈະຍ່າງ. ພຸ້ນມັນຢູ່ນອກພຸ້ນ ອັນນີ້ເຮົາຍ່າງແປ້ງຕັດເລີຍ. ບໍ່ ຮົ້ວ ຮິມຮົ້ວຢູ່ແຄມພຸ້ນບໍ່? ເອີ ພຸ້ນແຫຼະ ເຮົາຍ່າງສະບາຍເຮົາເດ້ ມັນບໍ່ທັນກັນ ແຕ່ບັນຫາບໍ່ໃຫ້ ຄົນນັ້ນບໍ່ທາງ. ມັນກໍຍັງຮົກຢູ່ເນາະ. ບໍ່ແລ້ວ ຂ້ອຍບໍ່ໄດ້ຖາງ 2 ປີແລ້ວເດ້. ຫັ້ນແຫຼະ ເວລາຂ້ອຍກໍຖາງມັນ ແລ້ວວ່າມັນກໍເລີຍຮົກແດ່. ແຕ່ກີ້ບໍ່ມີດອກອັນນີ້. ເອີ ເຮັກຕາ. ຫ້ວຍ ລົດເຮົາມັນຍ່າງມາໃກ້ລົດໃກ້ຫຼານ. ບໍ່ເປັນຫຍັງດອກ. ມື້ຄືນນີ້ກັບຫົວໜ້າເພິ່ນຄືໝົດແປດປົກ. ຫຶ? ເພິ່ນໝົດເຈັດແປດປົກ ຍ່າງເຄາະເບິ່ງປ່າເລີຍ. ອັນນີ້ເຮົາຍ່າງຂຶ້ນເໜືອໄປຄືດອກ ຄວາມຈິງແລ້ວມັນ ໂອ້ ບໍ່ທັນຍ່າງ. ຮະ? ແມ່ນບໍ່ລະນີ້? ໂອ້ ເຮັດໄດ້ ເຮັດວຽກນີ້ກໍໄດ້ເດີ ມາທີ່ລະ ເຮັດນີ້ມັນໄດ້ທັງຫຼາຍ. ຈະເບິ່ງຊິມັນມີບໍ່ ບ່ອນອັນນັ້ນ ອອກ ພີ້ໄດ໋ ອອກມາ ເອົາຍ່າງລັດນີ້ ເຮົາຄືບໍ່ຍ່າງແລ້ວຕາມຂອບມັນເອົາ. ໂອ້ຍ ຫົກຫຼາຍຈິງ ຢູ່ທີ່ ຂອບມັນຄືດຽວຂອບ. ອ້າຍແບ່ງເຮັດສາມຕອນນັ້ນ. ຮະ? ວ່າແບ່ງເຮັດອັນໃບແຈກນະ. ເອີ ແຕ່ວ່າຕອນລະເຮັກຕາບໍ່? ເຂົາວ່າ ເອີ ເຂົາໃຫ້ອັນເປັນກັນເດ້. ມັນເປັນຫຍັງນະ ເຂົາເລີຍບໍ່ຕ້ອງເສຍ. ຮະ? ຮະ? ຕາຍແລ້ວ ລັກຫົວ ເຮົາຍ່າງອອກນອກ. ໂອ້ຍ ເນົ່າເລີຍ ກະຢ່າ ກະຢ່າ ບໍ່ຕ້ອງດອກ ນີ້ລັກຫົວ. ໃກ້ລະ ໃກ້ລະ ພີ້ ມາພີ້ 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 ພີ້.